ທັງປະເທດໄທເລີ່ມອາການບໍ່ດີ, ອາການຂາດແຄນນ້ຳມັນແຜ່ລາມໄປຮອດຫຼາຍພື້ນທີ່, ຫຼາຍຈັງຫວັດ, ຫຼາຍປ້ຳປິດເພື່ອກັກຕຸນນ້ຳມັນ. ລາວໄດ້ເຫັນແນວນັ້ນ, ສັ່ງທັນທີນຳເຂົ້ານ້ຳມັນຈາກປະເທດຫວຽດນາມ ອ້າຍນ້ອງ. ໂອ້ 420,000 ກວ່າລິດ ກຳລັງເຂົ້າສູ່ແຂວງຊຽງຂວາງ. ງານນີ້ລາວມີເສັ້ນທາງນ້ຳມັນທົດແທນລຽບຮ້ອຍແລ້ວ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວກ່ຽວກັບຄວາມໝັ້ນຄົງ, ກ່ຽວກັບນ້ຳມັນເຊື້ອໄຟ, ເຊິ່ງເຂົາເອີ້ນວ່າເປັນອຸປະກອນຫຼັກຂອງການຂັບເຄື່ອນປະເທດ. ຖ້າຂາດມັນໄປ, ປະຊາຊົນບໍ່ມີທາງເລີຍຈະເດີນທາງໄປໃສມາໃສ, ຈະໄປທຳການຜະລິດ, ຈະເຮັດຫຍັງຕ່າງໆ ຕ້ອງໄດ້ໃຊ້ນ້ຳມັນ. ເພາະສະນັ້ນແລ້ວ ຖືວ່າເປັນອຳມະພາດ ຖ້າປະເທດໃດປາສະຈາກນ້ຳມັນ. ຕັ້ງແຕ່ສົງຄາມເລີ່ມລະເບີດຂຶ້ນເນາະ, ຫຼາຍຄົນກະຕື່ນໂຕ, ໂດຍສະເພາະພີ່ນ້ອງທາງຝັ່ງລາວ, ຍັງບໍ່ທັນມີແຈ້ງການໃດໆຈາກລັດຖະບານ. ຄົນລາວຂອງພວກເຮົາກະແຫ່ກັນເອົາກະຕຸກ, ເອົາຖົງ, ເອົາຖັງໄປເຕີມນ້ຳມັນ ເພື່ອຈະຫວັງກັກຕຸນເອົາໄວ້ລຽບຮ້ອຍແລ້ວ. ມີຄວາມຕື່ນຕົວສູງກັນແທ້ ຄົນລາວຂອງພວກເຮົາເນາະ. ເຖິງແມ່ນວ່າທາງໄທ, ທາງທ່ານນາຍົກໄທກໍບອກວ່າຍັງໄດ້ສົ່ງໃຫ້ລາວເປັນປະຈຳ, ຍັງບໍ່ຖືກຕັດຂາດ, ແຕ່ປາກົດວ່າຊ່ວງສອງສາມມື້ທີ່ຜ່ານມາ, ຫຼາຍປ້ຳຢູ່ໃນປະເທດໄທປິດ, ບອກວ່ານ້ຳມັນໝົດ, ຈຶ່ງເຮັດໃຫ້ຄົນໄທບາງຄົນອອກມາປະນາມລັດຖະບານຂອງຕົນເອງ. ເຮົາຍັງເອົາໂຕບໍ່ລອດແລ້ວ, ນ້ຳມັນຂາດແຄນ, ເປັນຫຍັງຕ້ອງສົ່ງໄປໃຫ້ລາວ, ເປັນຫຍັງຕ້ອງສົ່ງໄປໃຫ້ຕ່າງປະເທດ? ວ່າແບບນີ້ເດ້ ທ່ານຜູ້ຊົມ FC ແຟນຄລັບ. ຫຼັງຈາກນັ້ນລັດຖະບານລາວກໍເຫັນຂ່າວເຫັນຄລິບຕ່າງໆ ກໍເລີ່ມອາການບໍ່ຄ່ອຍດີແລ້ວ. ຂະໜາດໄທເປັນແຫຼ່ງຈ່າຍນ້ຳມັນໃຫຍ່ທີ່ສຸດໃນອາຊຽນແລ້ວ ກໍຍັງວ່າລ່ອຍຫຼໍ. ເພາະສະນັ້ນແລ້ວ ຄັນຈະເພິ່ງພາທາງຝັ່ງໄທຕະຫຼອດໄປ ກະຄົງຈະບໍ່ລອດ, ເພາະໄທກໍຕ້ອງມີມື້ໃດມື້ໜຶ່ງ ຄັນຖ້າສົງຄາມມັນບໍ່ຢຸດ, ໄທກໍຕ້ອງດູແລຄົນໃນປະເທດກ່ອນ. ເຮົາກໍຕ້ອງຫາຊ່ອງທາງເລືອກ, ເຊິ່ງເຮົາມີຢູ່ແລ້ວ ທັງຈີນ ແລະ ກໍທັງຫວຽດນາມ. ທີ່ຜ່ານມາເຮົາກໍເອົາທັງຈີນທັງຫວຽດນາມຢູ່ແລ້ວ, ແຕ່ວ່າເອົາໜ້ອຍກວ່າໄທ, ເຮົາເອົາທາງໄທນີ້ຫຼາຍ. ໃນເມື່ອທາງໄທກໍເລີ່ມ ປະຊາຊົນຄົນໄທກໍເລີ່ມສອບຖາມແລ້ວເດ້, ເລີ່ມມີບັນຫາປ້ຳນ້ຳມັນປິດແລ້ວເດ້. ທາງຝັ່ງລາວກໍເລີຍວ່າ ຈັດສັ່ງນ້ຳມັນຈາກຫວຽດນາມ ແລະ ກະຈີນມາຫຼາຍເພີ່ມຂຶ້ນກວ່າເກົ່າ. ໂດຍສະເພາະຄືຄັ້ງນີ້ນີ້ ໄດ້ຍິນຂ່າວໆວ່າ ລາວເຮົາສັ່ງນ້ຳມັນຈາກຫວຽດນາມເນາະ ວ່າຊັ້ນເດ. ໃນເພຈຫຼັກຫຼາຍເພຈຢູ່ໃນປະເທດລາວອອກມາເຄື່ອນໄຫວວ່າ ອົດໃຈລໍຖ້າເດີພີ່ນ້ອງ, ຂະບວນລົດນ້ຳມັນ 400,000 ກວ່າລິດ ກຳລັງລຳລຽງສູ່ຊຽງຂວາງ ຜ່ານດ່ານສາກົນນ້ຳກັ່ນ. ຫ້ອງກວດສອບຄຸນນະພາບນ້ຳມັນເຊື້ອໄຟທົ່ວປະເທດ, ກະຊວງອຸດສາຫະກຳການຄ້າລາຍງານວ່າ ວັນທີ 4 ມີນາ 2026 ທີ່ດ່ານສາກົນນ້ຳກັ່ນ ແຂວງຊຽງຂວາງ, ລົດຂົນສົ່ງນ້ຳມັນເຊື້ອໄຟກຳລັງເຂົ້າ 12 ຄັນ, ນ້ຳມັນກາຊວນ 420,816 ລິດ ໂດຍບໍລິສັດເປໂຕຫວຽດນາມ ອອຍລາວຈຳກັດ. ທ່ານຜູ້ຊົມ FC ແຟນຄລັບ, ອັນນີ້ພຽງແຕ່ເຟສແລກ, ເພາະວ່າເຖິງແມ່ນວ່າທາງນາຍົກລັດຖະມົນຕີທາງປະເທດໄທຢັ້ງຢືນວ່າບໍ່ໄດ້ຕັດຂາດ, ຍັງສົ່ງນ້ຳມັນໄປລາວຢູ່ກໍຕາມ, ດ້ວຍຄວາມວ່າເຫດການທີ່ມັນເກີດຂຶ້ນທັງອີຣານ, ອິດສະຣາເອວ ແລະ ສະຫະລັດ ມັນບໍ່ມີທ່າທີວ່າຈະຢຸດລົງ. ມື້ໃດມື້ໜຶ່ງ ທາງປະເທດໄທເນາະ, ນ້ຳມັນທີ່ສຳຮອງໄວ້ກໍຕ້ອງລ່ອຍຫຼໍລົງ, ແລ້ວຈະສົ່ງມາໃຫ້ລາວຄືເກົ່າ ມັນກໍຄົງເປັນໄປບໍ່ໄດ້. ໃນເມື່ອເກີດບັນຫາແນວນີ້ຂຶ້ນມາ, ທາງຝັ່ງລັດຖະບານລາວກໍບໍ່ນິ່ງນອນໃຈເນາະ, ຫາຊ່ອງທາງນ້ຳມັນທາງເລືອກມາອີກ, ໂດຍເອົາມາຈາກຫວຽດນາມ ແລະ ກໍເອົາມາຈາກ ສປປ ຈີນ. ຖ້າອະນາຄົດ ຖ້າເປັນໄປໄດ້ ອາດຈະເອົາມາຈາກ ເນາະ ທັງພະມ້າຕື່ມ, ເພາະວ່າພະມ້ານີ້ເປັນປະເທດໜຶ່ງທີ່ມີແຫຼ່ງນ້ຳມັນທີ່ຫຼາຍທີ່ສຸດອີກປະເທດໜຶ່ງໃນອາຊີຕາເວັນອອກສຽງໃຕ້, ແຕ່ເຮົາກໍບໍ່ເຄີຍຊື້ຂາຍນ້ຳມັນຈາກປະເທດພະມ້າ. ເຮົາເອົາທັງໄທເປັນເບີໜຶ່ງ, ເບີສອງເປັນຫວຽດນາມ, ເບີສາມເປັນ ສປປ ຈີນ ເນາະ. ຄັນຖ້າກໍລະນີທາງຝັ່ງໄທຈະໃຊ້ຢູ່ໃນປະເທດກໍຍັງວ່າຍາກແລ້ວ, ເຮົາກໍຈຳເປັນຕ້ອງໄດ້ສັ່ງເພີ່ມຈາກຫວຽດນາມ ແລະ ກໍຈາກຈີນຕື່ມ. ຄັນຖ້າເອົາຈາກສອງປະເທດນີ້ ອາດຈະບໍ່ພຽງພໍ, ເຮົາກໍຕ້ອງຫາອີກຊ່ອງທາງໜຶ່ງຕື່ມ, ອາດຈະເປັນພະມົງພະມ້າກໍວ່າກັນໄປ. ທ່ານຜູ້ຊົມ FC ແຟນຄລັບ, ມື້ວານນີ້ ປາກົດວ່າຂະໜາດວ່ານ້ຳມັນບໍ່ຂາດແຄນເດ້ ແຕ່ວ່ານ້ຳມັນ ລາຄານ້ຳມັນນີ້ຂຶ້ນສອງຮອບຕິດ. ມື້ກ່ອນນັ້ນຂຶ້ນຢ່າງລະ 1000 ກວ່າກີບ, ມາມື້ວານນີ້ສັ່ງປັບຂຶ້ນຢ່າງລະ 3000 ກວ່າກີບ, ເຮັດໃຫ້ປະຊາຊົນອົກສັ່ນຂວັນເສຍ. ປານນັ້ນກົມການຄ້າບອກວ່າ ຄັນຖ້າເຫັນປ້ຳນ້ຳມັນໃດປິດທຳການ, ປິດບອກວ່າໝົດແນວນັ້ນແນວນີ້, ບໍ່ຂາຍນ້ຳມັນເພື່ອຊິກັກຕຸນອະນາຄົດ ເພື່ອກິນເກງກຳໄລ, ບອກເດີວ່າຊັ້ນ. ຂ້ອຍກໍໄປຖ່າຍຮູບເອົາປ້ຳນ້ຳມັນໜຶ່ງສົ່ງໄປໃຫ້ອຸດສາຫະກຳການຄ້າ, ບໍ່ຕອບຄຳຖາມ, ບໍ່ຕອບຂໍ້ຄວາມ, ປານນີ້ມິດຈ້ອຍ. ຕັ້ງແຕ່ຫຼັກ 15 ຂຶ້ນມາຮອດຫຼັກ 24 ປິດກັນລະເນລະນາດເຈັດແປດປ້ຳ. ບໍ່ເຫັນຜູ້ໃດມາຫຼຽວແລ, ບໍ່ເຫັນຜູ້ໃດມາເບິ່ງມາກວດສອບ. ທັງໆທີ່ນ້ຳມັນບໍ່ໄດ້ຂາດນະ, ລົດຂົນສົ່ງນ້ຳມັນຈາກໄທກໍຍັງຂ້າມມາຢູ່ຊ່ວງສອງສາມມື້ນີ້ ແລະ ຈາກຫວຽດນາມກໍກຳລັງມາຕື່ມ. ແລ້ວເປັນຫຍັງຈຶ່ງບອກວ່ານ້ຳມັນຂາດ ເກືອບເປັນສິບປ້ຳ? ຂະໜາດຢູ່ໂຊນຫຼັກ 16 ຂຶ້ນມານີ້ນະ, ຍັງບໍ່ນັບວ່າຢູ່ໂຊນອື່ນໃນນະຄອນຫຼວງວຽງຈັນ ບໍ່ໃຫ້ເວົ້າ. ເພາະສະນັ້ນແຫຼະ ພວກເຈົ້າຄິດວ່າມັນສົມດຸນກັນບໍ່? ທາງອຸດສາຫະກຳການຄ້າບອກວ່ານ້ຳມັນບໍ່ຂາດ, ນ້ຳມັນຍັງມີຄືເກົ່າປົກກະຕິ ກ່ອນທີ່ຈະເກີດບັນຫາອີຣານກັບອິດສະຣາເອລ. ເອົາ ຄັນມັນປົກກະຕິ ເປັນຫຍັງຫຼາຍປ້ຳຈຶ່ງປິດ? ປິດເກນກິນກຳໄລແມ່ນບໍ່? ເບິ່ງມື້ນີ້ ອີກຈັກໜ້ອຍໜຶ່ງຂ້ອຍຊິຂີ່ລົດໄປເລາະເບິ່ງວ່າ ຫຼັງຈາກຄ່ານ້ຳມັນຂຶ້ນ, ລາຄານ້ຳມັນຂຶ້ນເປັນ 2-3 ພັນກີບ, ພວກທີ່ມັນປິດສີ່ຫ້າປ້ຳຢູ່ແຖວນີ້ ມັນຈະກັບມາເປີດທຳການບໍ່? ຄັນຖ້າມັນກັບມາເປີດທຳການ, ນັ້ນໝາຍຄວາມວ່າມັນປິດກັກຕຸນ ເພື່ອຈະເກນກຳໄລຄ່ານ້ຳມັນ. ຖ້າເປັນແບບນີ້ນີ້ ກໍຖືວ່າມັນບໍ່ຍຸຕິທຳຕໍ່ລູກຄ້າ, ແລ້ວໃຜຈະຮັບຜິດຊອບເລື່ອງນີ້? ກໍໜ້າຈະເປັນກົມອຸດສາຫະກຳ ແລະ ການຄ້າ. ແຕ່ເປັນຫຍັງເຮົາຖ່າຍຮູບສົ່ງໄປແລ້ວ ຄືບໍ່ເຫັນຜູ້ໃດຕອບ, ບໍ່ເຫັນຜູ້ໃດມາກວດສອບ? ອັນນີ້ເປັນຄຳຖາມທີ່ຫຼາຍຄົນຢາກຖາມ, ທ່ານຜູ້ຊົມ FC ແຟນຄລັບ. ເພິ່ນອາດຈະເຮັດນັ້ນແຫຼະ ແຕ່ເຮົາບໍ່ຮູ້, ຫຼືວ່າອາດຈະເຮັດຢູ່ໃນໂຊນໃນເມືອງ, ໂຊນເຂດນອກນີ້ບໍ່ຮູ້ບໍ່ເຫັນ. ກໍເຫັນຫຼາຍຄົນຢູ່ ເອົາຄລິບເອົາຫຍັງໄປລົງກໍໄດ້ ທ່ານຜູ້ຊົມ FC ແຟນຄລັບເນາະ. ເອົາ ກໍສະຫຼຸບລວມແລ້ວກໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນຄລິບນີ້. ປະຊາຊົນຄົນລາວບໍ່ຕ້ອງຕື່ນຕະໜົກຕົກໃຈ, ນ້ຳມັນເພີ່ມຂຶ້ນຈາກຫວຽດນາມມາສູ່ຊຽງຂວາງເປັນທີ່ຮຽບຮ້ອຍ, ກຳລັງຈະລົງສູ່ຕະຫຼາດ, ຄ່ານ້ຳມັນຈະໄດ້ຖືກລົງອີກສອງສາມມື້. ສຳລັບຄລິບນີ້ກໍໜ້າຈະຝາກຝັງໄວ້ສ່ຳນີ້. ໃຜມີຄຳຄິດຄຳເຫັນກະສົ່ງຂ່າວມາໄດ້. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.